ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ນະ ວັນນີ້ກໍຍັງໄປງານເຮືອນສົບຢູ່ພີ່ນ້ອງ. ມື້ນີ້ໄປໃສ່ບາດງານຕັ້ງແຈກແມ່ເຖົ້າ ແລ້ວກໍສາຍໆກໍຊິມາເຮືອນດີຂອງໃຜ? ນ້າສາວ ອັນນີ້ນະ ອັນນ້າເຂີຍ ນ້າເຂີຍບໍ່? ນ້ອງແມ່ເນາະ ນ້າເຂີຍ. ແມ່ສັ່ງໄວ້ແລ້ວໃຫ້ມາປະຈຳຢູ່ນີ້ ຄືເຮົາໄປເຮືອນດີນີ້ກໍເອົາລົດໄປໃສ່ຫັ້ນນະພີ່ນ້ອງ ເພາະວ່າໃສ່ອັນຄົນໄປປ່າໄປຫຍັງຫັ້ນເດ້ ຊື້ເຄື່ອງຊື້ຂອງໄປວຽກ. ອັນນີ້ຄືກັນ ແມ່ບອກໃຫ້ມາປະຈຳຢູ່ນີ້ ກໍຊິບໍ່ໄດ້ໄປທາງໃດ. ຊ່ວງນີ້ກໍປຸ້ຍ ເທດສະການງານສົບແທ້ວ່ານະ ບໍ່ວ່າຈະບ້ານເຮົາເອງ ແລ້ວກໍໃນໂຊຊຽວພີ່ນ້ອງ. ດຽວຕອນນີ້ເອົາໃບຕອງມາ ຕອນນີ້ເອົາໃບຕອງມາໃຫ້ຜູ້ເພິ່ນນັ້ນເສຍມື້ຄືນນີ້ພີ່ນ້ອງ ເພິ່ນຊິຍິງໝາກເບັນ ຍິງໝາກເບັນ ຊິອັນນັ້ນ ເອົາໄປ ຄັນມັນບໍ່ພໍລະບອກເດີ. ແມ່ນ ບໍ່ພໍບໍ່? ເອີ ດຽວຊິໃຫ້ແມ່ນຳອັນນັ້ນອີກ. ເອີ ບໍ່ພໍ ບອກເຂົາຕັດຕື່ມ. ເອົາແລ້ວລະບໍ່ບາດນີ້? ແລ້ວລະບໍ່? ມື້ວານນີ້ພີ່ນ້ອງ ມີແຕ່ຄົນຖືກເລກ ທີ່ເຂົາບໍ່ຖືກ. ມື້ວານນີ້ໄປເກັບດູກຫັ້ນນະ ນ້ອງຫັ້ນແຫຼະເວົ້າວ່າ ອັນ ເບິ່ງດູໃນຕົ້ມມະພ້າວນີ້ ເບິ່ງດູນີ້ 12 ກວ່າເຈີຢູ່. ທີ່ກໍໄປເບິ່ງ ໄປເບິ່ງຫັ້ນເຫັນ 388 ເນາະ ໄປຊື້ 388 ນີ້ເກືອບ 300 ບາດນີ້ ຊື້ຫຼາຍຢ່າງ. ເອີ ເຂົ້າໄປໃນນັ້ນ ເຂົາວ່າ ຈົດໃຫ້ອັນນັ້ນໃຫ້ແດ່ລະ ລະມີ 12 13 14 ແລ້ວນ້ອງທູນຊື້ເດ້ ເພິ່ນຊື້ຫຼາຍ. ອັນໃດກໍຈະວ່າອັນແມງໝ້າບິນມາຈັບ. ເອົາ ບັດນີ້ ອັນທີ່ເພິ່ນຝັນພີ່ນ້ອງ ມື້ຄືນນີ້ຝັນວ່າໄປຍ່າງດິນກັບສາວຕັນໝູ່ຢູ່ປາກເຊນະ ແລ້ວກໍໄປນັ່ງກິນເຂົ້າເຮືອນເຂົາ ເຂົ້າຫັ້ນແຊບໆ ວ່າກິນເຂົ້າໜຽວໃສ່ກັບອັນປາແດກ ປາແດກຕອນນະ. ຫຼັງຈາກນັ້ນກິນແລ້ວກໍໄປອາບນ້ຳ ອາບນ້ຳແລ້ວປາເປື່ອຍໝົດວ່າຊັ້ນ ກໍເຫັນໝົດເນາະ ເຮົາເອງຫັ້ນເນາະ ເຫັນໝົດວ່າຊັ້ນ. ແລ້ວກໍອາຍຄົນແນມເບິ່ງວ່າມີແຕ່ຜູ້ຊາຍຢືນເບິ່ງບັກຫຼາຍໜຶ່ງ ແລ້ວກໍເອົາຜ້າມາຕຸ້ມບໍ່. ມັນອອກເລກໝ້າເນາະ ແປບໍ່ເປັນ. ເອົາຂາດເດີ ເດີ ເອີ ຄືຍັງເຫັນລູກໄປກໍມີ. ເອົາ ຜູ້ຊາຍມາຢືນເຕັມຢູ່ວ່າຊັ້ນ ປາເປື່ອຍ. ຢາກເຄື່ອນໃສ່ຫຼາຍໆກໍໄດ້ ເອີ ເຂົ້າກ່ອນກໍເຂົ້າກ່ອນ ເອົາ ບໍ່ເປັນຫຍັງ ເນາະ ເພິ່ນເດັກເວົ້າເຂົ້າກ່ອນ. ເອີ ເຈົ້າຖືກເທົ່າໃດເຈົ້າຫະ? ບໍ່ໄດ້ຖືກຈັກກີບ. ໃຜຖືກກ່ອນ ເຈົ້າຖືກບໍ່? ແມ່ກ້ອຍຖືກ ແມ່ກ້ອຍຫັ້ນໄດ້ 2 ລ້ານປາຍ. ເອີ ແມ່ກ້ອຍຫັ້ນນະ ເອີ ເຂົາຊື້ເນາະ ເຈົ້າກໍຖືກ ເຈົ້າຖືກ 10 ພັນ ໄດ້ເທົ່າໃດນີ້ 10 ພັນ 8 ແສນພັນປາຍ. ເທື່ອກ່ອນຫັ້ນກະ ເທື່ອກ່ອນຫາອອກ 77 ບໍ່? 77 ເຂົາກໍຖືກເທື່ອກ່ອນ. ເທື່ອນີ້ກໍຖືກອີກ. ໂອ້ຍ ເຫັນປານນັ້ນກໍຍັງຊື້ໜ້ອຍເນາະ ເຮົານີ້ຊື້ຫຼາຍໆເລີຍ. ຈົນເຂົາມາວ່າ ໂອ້ຍ ມຶງກໍຢູ່ນຳກັນເວີຍ ກະສຸກ ເຮົາບໍ່ຊື້ ນາຊິຊື້ນະ ກ່ອນເຮົາຊື້. ອ້າວ ນີ້ກໍໝົດເກືອບ 2 ແສນແລ້ວນີ້ ຫາກຊື້ແນວອື່ນ ຈັກແລ້ວມັນຊິອອກງວດນີ້ວ່າຈັກ. ຄືຜູ້ອັນມືໜັກແດ່ຫັ້ນນະ ເຮົາກໍຊື້ຊ້ຳ ຖ້າຜູ້ບໍ່ມີຫັ້ນແຫຼະເຂົາກໍຊື້ເນາະ. ແມ່ໃຫຍ່ໄວ້ 2 ພັນ ແລ້ວກໍເຂົານຳມາຖາມຢູ່ກໍເຮືອນ ຊື້ບໍ່ຕິ? ອ້າວ ຊື້ຊະ 2 ພັນ ຕະກີ້ວ່າຊິເອົາພັນໜຶ່ງ ແລ້ວກໍເຂົາບັກເງິນ ເຂົາກໍວ່າເອົາ 2 ພັນ ສ່ຽວ 2 ພັນກໍ 2 ພັນ ຖືກຊະລະຕິ ພັດວ່າເຫັນນຳກັນເນາະ. ເອີ ຈົນນຳມາຊື້ ເອົ້າ ມາຖາມພຸ້ນນະ ກໍເພິ່ນເລີຍວ່າ ວັນນີ້ມາເບິ່ງດູນີ້ ທີເປັນ 12 ກວ່າເຈີຢູ່. ວ່າໃຫ້ທີມນີ້ຖືກມີແລ້ວ 50-60 ເຂົາຖາມວ່າເຈົ້າເຫັນຫຍັງກໍບໍ່ໄດ້ບອກ ລາວວ່າຊິຊື້ຜູ້ດຽວ. ພີ່ນ້ອງມີຄວາມເຊື່ອຄືກັນບໍ່ພີ່ນ້ອງ? ເວລາທີ່ວ່າມີງານຍາດເສຍຊີວິດນີ້ນະ ເວລາທີ່ທຳພິທີຫຍັງຫັ້ນນະ ເຂົາເຈົ້າຊິເບິ່ງຕົວເລກໃນກະໂປະໝາກພ້າວຫັ້ນນະພີ່ນ້ອງ. ເວລາທີ່ຈະໄປປ່າ ຖ້າແມ່ນຢູ່ໄທກໍຊິເອົານ້ຳໝາກພ້າວ ບໍ່ແນ່ໃຈວ່າລ້າງໜ້າບໍ່ ຄືທາງຝັ່ງລາວນີ້ກໍຈະເອົາໝາກພ້າວລ້າງໜ້າກ່ອນທີ່ເພິ່ນຈະຈູດຫັ້ນນະ. ແຕ່ວ່າ ນະ ປັດຈຸບັນນີ້ເພິ່ນບໍ່ໄດ້ເປີດໂລງຄືສະໄໝກ່ອນແລ້ວພີ່ນ້ອງ ມີແຕ່ວ່າເອົາໝາກພ້າວຫັ້ນນະຜ່າ ແລ້ວກະລ້າງທາງນອກໂລງເລີຍຈັ່ງຊີ້ນະ ແລ້ວກະປະໄວ້ເນາະ ກະໂປະໝາກພ້າວ ຫຼືວ່າຖິ້ມໄວ້ແຖວນັ້ນແຫຼະ. ຫຼາຍຄົນນະກະຊິມັກໄປເບິ່ງໃນກະໂປະໝາກພ້າວຫັ້ນວ່າມັນເປັນຕົວເລກຫຍັງ ແລ້ວກະເອົາມາຊື້ເລກມາຊື້ເບີຫັ້ນນະພີ່ນ້ອງ ແລ້ວຂະເຈົ້າກະຖືກ. ແລ້ວກະນອກຈາກທີ່ເບິ່ງໃນໝາກພ້າວນີ້ ກະຈະເບິ່ງຜູ້ເສຍຊີວິດຫັ້ນເນາະ ວ່າມີອາຍຸປະມານເທົ່າໃດ ຫຼືວ່າເລກວັນທີເດືອນປີເພິ່ນເກີດບໍ່ ຫຼືວ່າວັນທີເດືອນປີເພິ່ນເສຍບໍ່ ຫຼືວ່າອາຍຸເພິ່ນຈັ່ງຊີ້ນະ ຊິເອົານຳມາຕີເປັນເລກ. ຄືເທື່ອນີ້ຫັ້ນນະ ເພິ່ນ ຫຼືວ່າແມ່ເຖົ້ານີ້ທີ່ເສຍຊີວິດນີ້ ເພິ່ນອາຍຸ 77 ປີພີ່ນ້ອງ. ແລ້ວເຂົາເຈົ້າກໍເອົາເລກລາວ ເອົາເລກອາຍຸລາວໄປຊື້ເລກ ກໍຖືກ ຫຼາຍຄົນຖືກງວດກ່ອນຫັ້ນນະ. ແລ້ວກະມື້ທີ່ວ່າເພິ່ນໄປເກັບດູກນີ້ອີກ ບາດນີ້ເກັບດູກນີ້ກະໄປເບິ່ງໃນກະໂປງໝາກພ້າວນີ້ແຫຼະພີ່ນ້ອງ ຈັ່ງເຫັນນີ້ນະ ຈັ່ງເຫັນແລ້ວກໍພາກັນຊື້ ຫຼາຍຄົນຊື້ ເພິ່ນກໍບອກກັນ ຜູ້ເພິ່ນເຫັນຫັ້ນນະ ເພິ່ນກໍເອີ້ນທິບໄປເບິ່ງ ທິບກໍໄປເບິ່ງໄດ໋ ແຕ່ວ່າທິບກໍບໍ່ເຫັນໄດ໋ວ່າເປັນເລກ 12 ຫັ້ນນະ ກໍແບບ ກໍເຫັນເປັນອັນນັ້ນຢູ່ ແຕ່ວ່າທິບເບິ່ງໃນກະໂປງໝາກພ້າວອີກອັນໂຕທາງໃນຫັ້ນນະ ພັດວ່າເປັນອັນນັ້ນຢູ່ພີ່ນ້ອງ ພັດວ່າເປັນ 388 ຢູ່ເນາະ. ໂອ້ຍ ທິບກໍອັນນັ້ນໂຕນັ້ນພຸ້ນແຫຼະ ບໍ່ເຄີຍເຫັນຊັດເຈນປານນັ້ນພີ່ນ້ອງ ຄິດວ່າຊິເອົາຄັກໆ ຊື້ເລກຫົກໂຕ ຊື້ເລກສາມໂຕ ສອງໂຕພຸ້ນໃດ໋ ກະວ່າໜ້າຈະຖືກ ແຕ່ວ່າສຸດທ້າຍບໍ່ຖືກ. ແຕ່ວ່າຄົນອື່ນໆທີ່ເພິ່ນຊື້ຕາມໆກັນ ເພິ່ນບອກກັນວ່າເພິ່ນຖືກເດ້ ເພາະວ່າທິບຫັ້ນເວລາເຫັນເລກ ຫຼືວ່າຊິຊື້ເລກຫັ້ນນະ ຕ້ອງຊື້ຄົນດຽວ ຖ້າແມ່ນທິບຫາໄປບອກຄົນອື່ນຫາກກໍບໍ່ຖືກອີກເດ້ຫັ້ນນະ. ກໍເລີຍມີຄວາມເຊື່ອວ່າ ຕ້ອງໄດ້ແບບວ່າລັກຊື້ຄົນດຽວ ແຕ່ວ່າຄັ້ງນີ້ກໍຍັງບໍ່ຖືກຊ້ຳພີ່ນ້ອງ ແລ້ວກໍບວກກັບຄວາມຝັນອີກ ໂອ້ຍ ຊື້ຫຼາຍເຕີບຢູ່ ແຕ່ວ່າທິບກໍບໍ່ຄ່ອຍຊື້ດອກພີ່ນ້ອງ ດົນໆຊື້ ແບບວ່າຖ້າແບບວ່າມີຄວາມຝັນບໍ່ ມີເລກອີ່ຫຍັງແບບຄັກໆກ່ອນ ແລ້ວທິບຈັ່ງຊື້ໄດ້ ກໍບໍ່ໄດ້ຊື້ທຸກງວດ. ອັນນີ້ກໍຄັ້ງລ່າສຸດທີ່ຊື້ມານີ້ກໍບໍ່ຈື່ວ່າຕັ້ງແຕ່ຕອນໃດແລ້ວພີ່ນ້ອງ ເພາະວ່າກໍບໍ່ໄດ້ຊື້ດົນແລ້ວ. ອັນນີ້ກໍເປັນຄວາມເຊື່ອເນາະ ບໍ່ຮູ້ວ່າບ້ານພີ່ນ້ອງກໍເປັນຄືກັນບໍ່ພີ່ນ້ອງ. ທິບເຄີຍເຫັນແຕ່ໃນຂ່າວວ່າໄປທາຕົ້ນໄມ້ ເອົາແປ້ງໄປທາຕົ້ນໄມ້ນັ້ນນີ້ ເຄີຍເຫັນຢູ່ ແຕ່ວ່າອັນປະເພດແບບງານຈັ່ງຊີ້ກໍບໍ່ແນ່ໃຈວ່າທາງຝັ່ງໄທມີຄວາມເຊື່ອແບບດຽວກັນບໍ່ ວ່າດ້ວຍເລື່ອງຫວຍ. ແຕ່ວ່າເລກໄທງວດນີ້ທິບກໍບໍ່ມີລຸ້ນດອກພີ່ນ້ອງ ເພາະວ່າບໍ່ໄດ້ຊື້ ງວດນີ້ບໍ່ໄດ້ຊື້ ໄປໄທແຕ່ວ່າກໍບໍ່ໄດ້ຊື້ ເພາະວ່າບໍ່ໄດ້ຝັນ ແລ້ວກໍບໍ່ໄດ້ເຫັນເລກອີ່ສັງ ກໍເລີຍບໍ່ໄດ້ຊື້ມານະພີ່ນ້ອງ ຖ້າລຸ້ນນຳ FC ເອົາ. ອັນນີ້ກໍມາງານຂາວດຳພີ່ນ້ອງ ມື້ນີ້ກໍເປັນມື້ສຸດທ້າຍ ແລະ ໃສ່ບາດແລ້ວ ອັນນີ້ກໍຖືວ່າແລ້ວເນາະ ສຳລັບງານແຈກແມ່ເຖົ້າ ມີຊື່ວ່າແມ່ເຖົ້າລອງ. ຫຼັງຈາກນີ້ກໍເມືອເຮືອນກໍຊິໄປເກັບຕອງອີກພີ່ນ້ອງ ເພາະວ່າຕອງຫາບໍ່ພໍ ແລ້ວກໍຊິເອົາໄປງານຕອນເພິ່ນເສຍຊີວິດໃໝ່ນີ້ ກໍເປັນງານນ້າເຂີຍ ເປັນງານພີ່ນ້ອງຄືກັນ ເມຍເພິ່ນຫາເປັນນ້ອງສາວຂອງແມ່ ລູກພີ່ລູກນ້ອງ ກໍພີ່ນ້ອງໃກ້ຊິດກັນນີ້ແຫຼະ ກໍມາເສຍຊີວິດໄລ່ເລ່ຍກັນໄປ. ຄັນວ່າເສຍແລ້ວກໍຢາກເສຍຕໍ່ໆກັນເລີຍໄດ໋ພີ່ນ້ອງ ຢູ່ແຖວບ້ານນີ້ ຈັກວ່າເປັນຈັ່ງໃດ. ອັນນີ້ກໍສຳລັບງານເຮືອນດີພີ່ນ້ອງ ຊ່ວງນີ້ກໍໄປແຕ່ເຮືອນດີ ນີ້ຄືຊິອີກຫຼາຍວັນຢູ່. ມື້ວານນີ້ລົດເອົາໄປປ່າເນາະ ແລ້ວກະພໍດີວ່າອັນພວກເຮົາລະກັບກ່ອນເນາະ ເພິ່ນບໍ່ທັນໄດ້ລ້າງລົດລ້າງຫຍັງໃຫ້. ມື້ນີ້ກໍເລີຍວ່າເອົາລົດມາ ແລ້ວເພິ່ນກໍເອົານ້ຳຂີ້ໝິ່ນໄປລ້າງໄປສົ່ງໃຫ້ເນາະ ເພາະເພິ່ນເອົາໄປປ່າຊ້ານະພີ່ນ້ອງ ບໍ່ໃຫ້ຊ່ວຍ ບໍ່ໃຫ້ຫຍັງຫັ້ນນະ ພຸ້ນເນາະ. ຕອນນີ້ກໍກັບມາເຮືອນແລ້ວເດ້ພີ່ນ້ອງ ແມ່ນ້ອງນິວກຳລັງເກັບຕອງ ເກັບຕອງໄປໃຫ້ເພິ່ນໃຊ້ຢູ່ເຮືອນນັ້ນ ເຮືອນງານນີ້ພີ່ນ້ອງ ງານທີ່ວ່າເສຍຊີວິດເມື່ອຄືນນີ້ນະ. ໃຄແຕ່ວ່າຕົ້ນກ້ວຍເຮົາຫຼາຍໆ ແຕ່ກ່ອນມັນບໍ່ມີເດ້ພີ່ນ້ອງ ແລ້ວກໍມາປູກເອົາ ປູກກະເພື່ອຊິເປັນຈັ່ງຊີ້ ກະໃຊ້ເວລາຫຼາຍປີເຕີບ ແຕ່ເຮົາກະຂະຫຍາຍໄປທາງສວນທາງພຸ້ນກະເຕັມຫຼາຍ ສາມສວນແລ້ວເດ້ ຕອນນີ້ຂະຫຍາຍເປັນສວນທີສີ່ ແຕ່ວ່າສວນທີສີ່ຫັ້ນງົວເຂົ້າກິນໝົດແລ້ວ ຈັກຕາຍຈັກຫຍັງບໍ່ທັນໄດ້ໄປເບິ່ງ. ນີ້ແມ່ນ້ອງນິວເກັບຕອງ ສ່ວນທິບກະຕັດຄລິບພີ່ນ້ອງ ກະຊິຕຽມໄປງານອີກພີ່ນ້ອງ ເພາະວ່າອັນແມ່ໃຫ້ໄປຊ່ວຍວຽກ ແລະ ອີກຢ່າງກະຢ້ານເພິ່ນຢາກໄດ້ລົດເນາະ ເພິ່ນຫາໄປຮັບຍາຄູຫຍັງໃຫ້ເດ້ພີ່ນ້ອງ ເພາະວ່າຢູ່ຫັ້ນເພິ່ນບໍ່ມີລົດ ກໍເລີຍວ່າຊິໄປຊ່ວຍວຽກເພິ່ນ ແລ້ວກໍເອົາລົດໄປປະຈຳຢູ່ຫັ້ນ. ຊ່ວງນີ້ບໍ່ໄດ້ໄປໃສເລີຍເນາະ ຍາດເສຍຕໍ່ໆກັນ. ສຳລັບເລື່ອງຊີວິດຄົນເຮົາມັນກໍມີແຕ່ສ່ຳນີ້ແຫຼະພີ່ນ້ອງ ເກີດຂຶ້ນມາໃຫຍ່ສູງ ເຮັດງານສູ້ຊີວິດ ແລ້ວກໍເຖົ້າແກ່ຊະລາໄປ ແລ້ວກໍຈົບລົງມາຄືເກົ່າເນາະ. ເປັນທຳມະດາຂອງຊີວິດທຸກຄົນທີ່ຕ້ອງເຈີ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ຜູ້ໃດແດ່ຊື້ຫວຍພີ່ນ້ອງ ລຸ້ນນຳແດ່ເດີ. ທິບຫັ້ນຊື້ແລ້ວບໍ່ຖືກ ແລ້ວກະບໍ່ໄດ້ຊື້ໃໝ່. ບໍ່ແນ່ໃຈວ່າຊິຊື້ໃໝ່ບໍ່ ເບິ່ງມື້ອື່ນພຸ້ນລະພີ່ນ້ອງ. ແຕ່ວ່າທິບເຫັນຫາ 388 ເດີພີ່ນ້ອງ. ສ່ວນເລກອັນຢູ່ເຮືອນດີໃໝ່ນີ້ແມ່ນ 976 ທິບຫັ້ນກະຊື້ຢູ່ໄດ໋ມື້ວານ ແຕ່ມັນບໍ່ອອກ. ບໍ່ຮູ້ວ່າຊິອອກງວດໜ້າຫຼືບໍ່ເດ້. ຕອນນີ້ຂໍຕົວລາໄປກ່ອນພີ່ນ້ອງ ເຈີກັນໃໝ່ໃນຄລິບໜ້າ. ສະບາຍດີ.